ອ້າວ ສະບາຍດີທຸກໆຄົນ ແລ້ວກໍສະບາຍດີຊາວໂມບາຍເລເຈນເນາະ. ກ່ອນອື່ນກໍຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມໃຫ້ທາງຊ່ອງຂອງເຮົາເນາະ ເພື່ອເປັນກຳລັງໃຈເນາະ. ມື້ນີ້ກໍຢູ່ກັບຕຳແໜ່ງນັກຍິງອີກເນາະ ຢູ່ກັບອີຊຸນຊິນເນາະ ເປັນຮີໂຣທີ່ຂ້ອຍມັກ ແລ້ວກໍເປັນຮີໂຣທີ່ຂ້ອຍຖະໜັດເນາະ ຄັນເວົ້າງ່າຍໆກໍໄດ້ ແຕ່ກໍຍັງກາກຄືເກົ່າເນາະ ຄັນເວົ້າຖະໜັດສ່ຳໃດກໍໄດ້. ເອົາ ສ່ວນອຸປະກອນເກຍ ຫຼືວ່າແມ່ນຫຍັງກໍຊິມີປະມານນີ້ເນາະ ວາງໄອເທັມເກຍແມ່ນຫຍັງນີ້. ສ່ວນຄາຖາຕໍ່ສູ້ຫຍັງຂ້ອຍກໍຊິໃຊ້ເປັນຈຸດປະກາຍເນາະ. ເອົາ ຫຼິ້ນອີຊຸນຊິນນີ້ບໍ່ມີຫຍັງຍາກຫຼາຍເນາະ. ເຂົ້າມາກໍເຮົາກໍຊິແນະນຳເປັນໃຊ້ເອົາອັບສະກິວ 2 ກ່ອນເນາະ. ສ່ວນນັ້ນເຮົາກໍຊິເອົາເປັນຟາມວ່ອງໄວອີກເນາະ ເພາະວ່າທາງເຮົາມັນບໍ່ມີໂຕອັນແບບວ່າຍາດຟາມຫັ້ນນະ ຫຼືວ່ານັກຂ້າຫັ້ນນະ ເຮົາກໍເລີຍແບບວ່າຟາມໄວໆ ເພື່ອໄດ້ອອກຂອງໄວໆ ແບບຊິໄດ້ໂຊໂຫດນະ. ແຕ່ກໍຄືເກົ່າເນາະ ຢ່າຟ້າວຊື້ເນາະ ອັນດາບຂ້າມອນສະເຕີນີ້ນະ ເຄຍຄລິບກ່ອນແລ້ວຈຶ່ງຊື້ເນາະ ມັນຈຶ່ງເຮັດໃຫ້ເລເວວເຮົາຂຶ້ນໄວເນາະ. ເອົາ ເຮົາກໍມາຟາມກ່ອນເນາະ ຕອນນີ້ກໍໄດ້ ສະກິວ 2 ກໍຈັງຫວະນີ້. ເອົາ ສ່ວນເລນກາງເຮົາກໍມີອໍໂຣລາເນາະ ເລນລຸ່ມກໍມີລີໂອມອດກັບເວສະນາເນາະ ເລນເທິງກໍເລັດລີເນາະ. ເລນກາງເຮົາເຈີເລັດລີກັບໄຊຄອບເນາະ ເລນລຸ່ມ ອັນ ທາງເຮົາເຈີກັບກູຊິອອນເນາະ ສ່ວນເລນເທິງຍັງບໍ່ເຫັນເນາະ. ເອົາ ແຢບໆ ຄລິບຢູ່ນີ້ແຫຼະ. ເອົາ ບໍ່ມີໃດກໍມາເອົາບັບກ່ອນເນາະ. ເດ້ ເຫັນແລ້ວ ເລນເທິງເຈີກັບອັນຫຍັງເກາະ ຄາລິຕາກັບ ໂອ້ ກັບອູລາດພຸ້ນນະ ແມ່ນອາລູກາດເນາະ ວ່າຜິດເນາະ. ເອົາ ບໍ່ມີໃດ ເຮົາກໍບັບກ່ອນ ບໍ່ໄດ້ສົນຕອນນີ້. ສະກິວ 2 ມັນຈັງຫວະນີ້ ຟັນຢ່າງດຽວເນາະ. ອີຊຸນຊິນນີ້ຕ້ອງບອກກ່ອນເລີຍເນາະ ແບບວ່າເວລາຟັນນີ້ແຮງເນາະ. ເອົາ ສະກິວ 2 ເຄຍຄລິບກ່ອນ ອີກຢ່າງເຮົາກໍໄດ້ດາບຟາມວ່ອງໄວເລີຍເນາະ ມັນກໍຊິເຮັດໃຫ້ເລເວວເຮົາໄດ້ໄວແດ່ ແລ້ວກໍເຄຍຄລິບໄວ. ເອົາ ອັນຕິໄປຈັງຫວະນີ້ ມີການບວກບໍ່ ເຮັດເລີຍຈັງຫວະນີ້ ຢອດ ແນ່ ໂອ້ ລຽບຮ້ອຍເນາະ. ຂໍ້ດີຂອງອີຊຸນຊິນກໍແບບນີ້ແຫຼະເນາະ ດີນຳອັນຕິນີ້ເນາະ ເວລາໝູ່ເຮົາບວກເຮົາຢອດໄປ ເຮົາສາມາດແບບວ່າຂ້າ ຫຼືວ່າລາດຊ່ວຍໝູ່ໄດ້ເນາະ. ເອົາ ຕອນນີ້ເຮົາກໍມາບັບໄດ້ອີກແລ້ວ ບັບສອງໂຕ ຖືວ່າມັນກໍຊິຟິດແດ່ໜ້ອຍໜຶ່ງເນາະ. ເຈີກັບເລັດລີ ສະກິວ 2 ໄປ ຍິງໄປຈັງຫວະນີ້ ຈຸກຢູ່ດອກເນາະ ຖືກສະກິວ 2. ເອົາ ຕອນນີ້ເຮົາກໍໄດ້ເກີບວ່ອງໄວແລ້ວເນາະ ມັນກໍຊິເພີ່ມສະປີດໃນໂຈມຕີ. ໂອ້ ອໍໂຣລາເຮົາເສັດແລ້ວ ຖອຍກ່ອນ ເຮົາກໍໄດ້ມາເອົາບັບກ່ອນຕອນນີ້ ແມ່ນເອົາຄລິບປ່າເນາະ ຂອງເຮົາເນາະ. ບັບນີ້ຕ້ອງເປັນໂຕອັນ ບັບແມ່ລູກກັບບັບໂຕດຽວນີ້ເນາະ ບັບນີ້ເນາະ. ເອົາ ມີໄດ້ສະກິວ 2 ເຮົານີ້ເນັ່ງໄວ້ດົນໆເນາະ ຍິງນີ້ເນາະ. ຖືວ່າມື້ນີ້ໄດ້ຫຼິ້ນໂຕຖະໜັດຂ້ອຍນີ້ ຂ້ອຍກໍຕ້ອງໂຊແບບໂຫດໆໜ້ອຍໜຶ່ງ ແຕ່ກໍຍັງກາກຄືເກົ່າເນາະ ເພາະວ່າບໍ່ໄດ້ສຳຜັດດົນລະຊ່ວງນີ້. ອີກຢ່າງກໍຮອດຍາມດຳນາແລ້ວເນາະ ຄືເວົ້າຄລິບກ່ອນ ຄລິບແກນເຈີຫັ້ນແຫຼະເນາະ ວ່າດຳນາຢ່າງດຽວຊ່ວງນີ້. ເອົາ ເຮົາກໍຊິຊື້ມານາໜຶ່ງເນາະ ແບບໃຫ້ເຮົາແບບສ້າງມານາໃຫ້ເຮົາໜ້ອຍໜຶ່ງນະ ພໍແບບບໍ່ໃຫ້ມານາເຮົາຫຼຸດເນາະ. ເອົາ ເຮົາກໍໄດ້ເຮືອເຕົ່າແລ້ວເນາະ. ສ່ວນເຮືອເຕົ່ານີ້ 3 ນາທີຊິໃຫ້ເທື່ອໜຶ່ງເນາະ ຫຼືວ່າເວລາເຮົາຕາຍແລ້ວເຮົາເກີດຂຶ້ນມາກໍຊິໄດ້ເລີຍເນາະ ອັນເຮືອເຕົ່ານີ້ນະ ອັນຂີ່ເຮືອເຕົ່ານີ້. ເອົາ ເຮົາກໍໄດ້ອັນສ້າງມານາເນາະ ກໍຊິອອກເກຍຕາມປົກກະຕິແລ້ວ. ໂອ້ຍ ສະກິວ 2 ຍິງບໍ່ຖືກຊ້ຳ ໂອ້ ສະກິວ 1 ຍັງບໍ່ໃຊ້ຊ້ຳ. ໂອ້ຍ ຖືກແຊ່ແຂງກ່ອນ ໂອ້ ຕ້ອງຖອຍແນວນີ້ ຖອຍອອກມາເທື່ອໜ້ອຍກ່ອນເນາະ ຕອນນີ້ເນາະ. ກົດສະກິວ 1 ກໍບໍ່ໄດ້ຊ້ຳ ຖືກແຊ່ແຂງ. ເອົາ ກົດສະກິວ 1 ໃສ່ອໍໂຣລາ ຍິງສະກິວ 2 ໄປ. ໂອ້ ເລັດລີມາແລ້ວ ເວສະນາກໍມາແລ້ວ. ເອົາ ລີໂອມອດເຮົາກໍມາອີກ ມາຊັ້ນນະ ແບບນີ້ຄຶກຄັກເລີຍເນາະ. ເລນກາງເຮົານີ້ບວກດຽວມັນແລ້ວນະ ເຮົາກໍບໍ່ສົນເນາະ ຄ່ອຍໆອ້ອມມາເທື່ອລະໜ້ອຍ. ຢືນສະກິວ 2 ໄປ ມີໂຕໃດມາໃຫ້ເຮົາຍິງໃສ່ບໍ່? ຄາລິຕາບໍ່ ຍິງໄປຈັງຫວະນີ້ ຍິງໄປ. ໂອ້ຍ ມຸດນ້ຳກ່ອນ. ໂອ້ ຕ້ອງຖອຍ ຕ້ອງຖອຍນີ້ ກູຊິອອນເຫັນແລ້ວ. ໂອ້ຍ ກົດອັນຕິໄປຈັງຫວະນີ້ ມາ. ໂອ້ ໄດ້ຂ້າອີກແລ້ວເນາະ. ຖືວ່າມື້ນີ້ມັນແບບຢາກໂຊໂຫດໜ້ອຍໜຶ່ງເນາະ. ອ້າວ ຕອນນີ້ເຮົາເກັບຄາລິຕາໄປແລ້ວເນາະ ສະກໍເຮົາກໍຂ້າໄປສອງແລ້ວເນາະ. ເຂົ້າມາປະມານ 4 ນາທີກໍໄດ້ ສະກໍລວມກໍ 3-3 ເນາະ. ແຕ່ວ່າມັນກໍຊິອັນນັ້ນໜ້ອຍໜຶ່ງເນາະ ມື້ນີ້ຂ້ອຍຕ້ອງໂຊໂຫດເປັນພິເສດເນາະ ເພາະວ່າຂ້ອຍມັນກາກ ແລ້ວກໍບໍ່ໄດ້ຫຼິ້ນດົນຫັ້ນນະ. ແຕ່ວ່າຮີໂຣນີ້ກໍເປັນໂຕທີ່ວ່າຂ້ອຍມັກ ແລະຂ້ອຍກໍໃຊ້ເປັນປະຈຳເນາະ ສ່ວນຫຼາຍເນາະ. ແບບວ່າດັນແຣງນີ້ກໍເອົາແຕ່ເພິ່ນນີ້ແຫຼະ ຄັນວ່າໄດ້ຫຼິ້ນນັກຍິງແດ່ກໍໄດ້. ລີໂອມອດເຮົາຂຶ້ນມາອີກແລ້ວ ດີດແລ້ວ ດີດແລ້ວ ໂອ້ ດີດແລ້ວ ຈົນໄດ້ຂ້າເລັດລີເນາະ. ເອົາ ບໍ່ສົນ ເຮົາເອົາປ້ອມກາງກ່ອນ ເພາະວ່າມັນຊິໄດ້ປຽບເນາະ ຖ້າປ້ອມກາງແຕກເນາະ ມັນຊິມີບ່ອນລີຫຼາຍຫັ້ນນະ. ເອົາ ຕອນນີ້ເຮົາກໍລວບລວມທີມເຮົາມາຂ້າຄາລິຕາກ່ອນເນາະ ໂຕດາເມຈທຳເກມເຂົາເນາະ. ເຮົາກໍໝາຍລັອກຫົວໄວ້ແລ້ວ ດຽວມັນຊິຫຍຸ້ງຍາກເນາະ ຖ້າວ່າຖືກອັນ ໂອ້ຍ ຫຍັງວ່າ ຄາລິຕານີ້ ໂອ້ຍ ຈົນບໍ່ຢາກຈື່ຊື່. ເອົາ ກົດອັນຕິຢອດໄປຊະ ຢອດຢ່າງດຽວເຮົາ. ໂອ້ຍ ກົດຈຸດປະກາຍ ຟາມເອົາກະປູກ່ອນຕອນນີ້ ຈຶ່ງເຟີມທອງຂຶ້ນເທື່ອລະໜ້ອຍເນາະ. ເອົາ ເລນກາງເຮົານີ້ກໍຊິມີປະເດັນອີກບໍ່ນີ້ ຄືວ່າມາອ້ອມໆ ຍຸມໆ ຢູ່ອີກແທ້ເຮົາ. ບໍ່ມີໃດກໍເອົາເຕົ່າກ່ອນເນາະ ເຕົ່າໂຕແລກນີ້ກໍຖືວ່າມັນກໍຊິໄດ້ປຽບແດ່ໜ້ອຍໜຶ່ງໄດ໋ ຄັນເວົ້າແລ້ວກໍໄດ້. ຖ້າວ່າແບບວ່າຜິດພາດ ຫຼືວ່າໂຊຄວາມກາກ ກໍຂໍໂທດຂໍອະໄພຫຼາຍໆເດີ ເພາະວ່າຕັ້ງແຕ່ຣີແລັງມານີ້ຍັງບໍ່ໄດ້ເຂົ້າເລີຍເນາະ ຫາກໍຊິເຂົ້າມາສອງສາມມື້ຫຼັງນີ້ແຫຼະເນາະ ເພາະວ່າຫາກໍວ່າງວຽກຈາກການດຳນາເນາະ. ໂອ້ ມີອາລູກາດມາແລ້ວ ໂອ້ ຖອຍບາດນີ້ ເວົ້າຫຼາຍບໍ່ໄດ້ແນວນີ້. ໂອ້ ໂອ້ ເຊັດ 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 ລີໂອມອດເຮົາວ່າ ໂອ້ ບັງໃຫ້ດຽວຂະໜາດນັ້ນ ຖືກເລັດລີຍິງຈັງຫວະນີ້. ພໍແລ້ວເນາະ ທາງເຮົາກໍໄດ້ ເອົາ ຟາມກ່ອນເຮົາ. ໂອ້ ອອໂຣລາເຮົາຟິດແທ້ເວີຍ ເອົາມາຊັ້ນນະ ມາ ບໍ່ມີໄດ້ຍິງກໍຍັງຍິງບໍ່ຖືກ. ໂອ້ ໂອ້ ຟິດແທ້ອອໂຣລາເຮົາ. ມາ ອາລູກາດວ່າ ໂອ້ ເຂົ້າມາຈັງຫວະນີ້ ກົດອັນຕິຢອດໄປຈັງຫວະນີ້ ຍິງ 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 ຍິງໄປຈັງຫວະນີ້ ໂດດຟັນເລີຍຈັງຫວະນີ້ ບໍ່ສົນ ຍິງ ຍິງຢ່າງດຽວ ຍິງ ຊິເປັນຂອງເຮົາບໍ່? ເອົາ ມາ ຖືວ່າຟິດແລ້ວນະ ມື້ນີ້ຕ້ອງໂຊໂຫດນະ ມື້ນີ້ນະ. ອ້າວ ຕອນນີ້ເຮົາກໍໄດ້ອັນນັກລົບວິປະລາດເນາະ ມັນກໍຊິເພີ່ມໂອກາດຄຣິຕິຄອນ ເວລາແບບວ່າເຮົາໂຈມຕີນີ້ນະ ມັນກໍຊິຄຶກຄັກຂຶ້ນມາແລ້ວນະ. ຄັນວ່າລະຟັນນີ້ ຂ້ອຍມັກຕອນເວລາມັນຟັນແຫຼະເນາະ ເວລາເຮົາເຂົ້າໄປບວກນະ ຟັນນີ້ ຈອດແຈດ ຈອດແຈດ ຈອດແຈດນີ້ຕາຍແລ້ວເນາະ. ຄັນເຮົາໄດ້ນັກລົບວິປະລາດນີ້ມັນແຮງ ຄັນເວົ້າງ່າຍໆເລີຍກໍໄດ້. ຖືວ່າໂຕນີ້ນີ້ຂ້ອຍຢາກໂຊໂຫດໜ້ອຍໜຶ່ງນະ ເພາະວ່າຂ້ອຍກາກມາດົນແລ້ວຫຼາຍຄລິບນີ້. ມື້ນີ້ຂ້ອຍຂໍໂຊໂຫດແດ່ມື້ນີ້. ເຫັນບໍ່ ສັງເກດເບິ່ງເວລາຟັນນີ້ເນາະ. ຕອນນີ້ເຮົາກໍກັບໄປເອົາເຕົ່າເຮົາກ່ອນເນາະ ເຮືອເຕົ່າເຮົາເນາະ ເວົ້າງ່າຍໆກໍໄດ້. ຖ້າເວລາໃຜໄດ້ນີ້ກັບມາເອົາໂລດເນາະ ມັນຊິເພີ່ມແບບສະຕັນໃຫ້ເຮົາເນາະ ເວລາເຮົາຍິງຖືກຄົນ ສະກິວໜຶ່ງນີ້ນະ ໂດດ ໂດດ ຢັນເຮືອໄປ. ເອົາ ບໍ່ມີໃດກໍຂໍຢອດອັນຕິໄປກ່ອນ. ອາລູກາດ ໂອ້ຍ ຕຳເຮືອໄປຈັງຫວະນີ້. ມາ ເຈົ້າເຂົ້າມາຕີໃນປ້ອມຂ້ອຍບໍ່ ເຈົ້າມານີ້ແມ ເລັດລີບໍ່ ເລັດລີບໍ່ ສະກິວໄປຈັງຫວະນີ້ ຍິງ. ໂອ້ ໄປຍິງຄລິບກ່ອນ. ໂອ້ຍ ເສຍດາຍເດ້ ຕ້ອງໄລ່ນີ້ ຈັງຫວະນີ້ເຮົາຕ້ອງໄລ່ ຈັງຫວະນີ້ ບໍ່ສົນ ຈັງຫວະນີ້ໄລ່ຢ່າງດຽວ. ໂອ້ ຕາຍ ມີໄຊຄອບມາ ເຊັດ ເຈີຄາລິຕາອີກ. ໂອ້ຍ ວ່າຊິບໍ່ກາກກໍຍັງກາກຄືເກົ່າເນາະ. ເອົາ ຕ້ອງຂໍໂທດຫຼາຍໆເດີ. ຖ້າວ່າໃຜຫຼິ້ນນີ້ ຢ່າໄປເຮັດແບບຂ້ອຍເນາະ ແບບວ່າໄລ່ ໄລ່ກັບເຈົ້າຫັ້ນນະ ແລ້ວເຮົາກໍຕາຍເອງແບບນີ້ແຫຼະ. ເອົາ ຕອນນີ້ເຮົາກໍໄດ້ເຕົ່າໂຕທີສອງອີກເນາະ ເພາະວ່າຫາກໍຂ້າຢູ່ນີ້ເນາະ. ແຕ່ຂ້ອຍເຕືອນອີກເທື່ອໜຶ່ງເນາະ ຖ້າຫຼິ້ນແລ້ວເຂົາໃກ້ຊິຕາຍແລ້ວ ຖ້າເຂົາໜີຂຶ້ນໄປໄກແລ້ວ ຢ່າໄປໄລ່ຄືຂ້ອຍເດັດຂາດເນາະ ຕາຍແທ້. ເອົາ ກົດຈຸດປະກາຍກ່ອນ ເຄຍຄລິບກ່ອນຕອນນີ້ ບໍ່ໄດ້ແນວນີ້ ຕ້ອງເຄຍຄລິບຢ່າງລັວໆຕອນນີ້. ອ້າວ ຕອນນີ້ເຮົາກໍໄດ້ອັນກົງເລັບແຫ່ງທັນແລ້ວເນາະ ມັນກໍຊິເປັນດູດເລືອດໃຫຍ່ເນາະ ອັນນີ້ເນາະ ຊິດູດເລືອດໃຫ້ເຮົາແຮງເນາະ. ໂອ້ ມີກູຊິອອນອີກ ມາເອົາອັນກະປູອີກເນາະ. ມາຊັ້ນນະ ຢອດອັນຕິໄປເລີຍຈັງຫວະນີ້. ມາແລ້ວ ທີມງານເຮົາມາແລ້ວ ມີອອໂຣລາ ມີເລັດລີມາແລ້ວ ບໍ່ສົນແນ່ ສະກິວສອງໄປ ຍິງໄປຈັງຫວະນີ້. ມາຟັນ ຟັນຈັງຫວະນີ້. ໂອ້ ໂດດອອກມາ ໂອ້ ຖອຍ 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 ຕາຍ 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 ມາຍິງ. ໂອ້ຍ ມີດີແຕ່ຄົນເຮົາມາຊ່ອຍ ຍິງໄປ. ໂອ້ຍ ຍິງກໍຍິງໄປນອກພຸ້ນເນາະ ຈັກຍິງໃສ່ໃສ. ດີແຕ່ທີມເຮົາອໍດີເນາະມື້ນີ້ເນາະ. ອ້າວ ສະກໍເຮົາຕອນນີ້ກໍພໍໄດ້ເລື່ອງຢູ່ເນາະ ຂ້າໄປຫ້າ ຕາຍໜຶ່ງ ຊ່ວຍເຫຼືອສອງເນາະ. ສະກໍລວມນີ້ຖືວ່າ 13 ຕໍ່ 7 ເນາະ ກໍຖືວ່າດີເນາະ ຜ່ານມາ 9 ນາທີ ຄັນເປັນແບບນີ້ດີນະ. ຖ້າວ່າຫຼິ້ນນີ້ກໍປ້ອມເຮົາກໍໄດ້ຫຼາຍເນາະ ໄດ້ໜຶ່ງ ສອງ ສາມ ເປັນສີ່ປ້ອມເນາະ ດຽວນີ້ເນາະ. ເອົາ ລີໂອມອດຂຶ້ນມາອີກແລ້ວ. ໂອ້ ຖືກເລັດລີຢັນ. ເອົາ ຕາຍ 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 ຕາຍ. ໂອ້ຍ ບໍ່ສົນ ເຂົາຕາຍ ເຮົາຖອຍ ເຮົາສະກິວສອງເນັກໄປຈັງຫວະນີ້ ຖືກແລ້ວ ຖືກແລ້ວ. ບ້າ ເຮົາບໍ່ໄດ້ຂ້າຊະເນາະ ອັນເວດສະນາໄດ້ຂ້າເນາະ ຖືກອັນມາຄິຢອດມັນເນາະ. ຈັງຫວະນີ້ກົດອັນຕິໄປຈັງຫວະນີ້ ຢອດໄປຮຽບຮ້ອຍເນາະ. ຄືຂ້ອຍເວົ້າແຫຼະເນາະ ເວລາເຂົາແບບວ່າຊິຕາຍຫຼືໜີນີ້ ເຮົາແບບວ່າຢອດໄປເລີຍເນາະ ບໍ່ຕ້ອງຫ່ວງເນາະ ອັນນີ້ເນາະ. ມັນ ໂອ້ ກູຊິອອນນີ້ໄດ້ກາເຂົ້າມາແບບນີ້. ໂອ້ ເຈີອອໂຣລາຖີບນ້ຳແຂງໃສ່ຫົວເນາະ ເລີຍຢືນຈຶ້ງຊະ ກູຊິອອນກໍໄດ້. ເອົາ ຕອນນີ້ເຮົາກໍຄ່ອຍໆຖອຍມາເຄຍເລນກ່ອນເນາະຕອນນີ້ ເພາະວ່າເຮົາດັນເລນຫຼາຍກໍບໍ່ດີເນາະ ບໍ່ເຄຍເລນຕົວເອງ. ປ້ອມແຕກມານີ້ຍາກເດ້ເນາະ ປ້ອມແຕກມານີ້ອັນຕະລາຍເດ້ເວີຍ. ເອົາ ເຮົາກໍຄ່ອຍເອົາບັບປ່າກ່ອນ ຄລິບປ່າ. ເອົາ ເຮົາກໍໄດ້ອັນວິນຍານສີໂລຫິດແລ້ວເນາະ ຊິເພີ່ມສະປີດໃນການໂຈມຕີໃຫ້ເຮົາເນາະ. ບວກກັບອັນນັກຮົບວິປະລາດເຮົານີ້ ຄັນໄດ້ຟັນນີ້ ປອດແປດ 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 ປອດແປດນີ້ ຖືວ່າຕາຍໂລດນະ ນັກຍິງນີ້ນະ. ນັກສູ້ນີ້ເຮົາກໍບວກໄດ້ໂລດເນາະ ຖ້າວ່າເຄື່ອງເຮົາໄດ້ຫຼາຍກວ່າກັບເລເວວເຮົານຳໄດ໋. ແຕ່ວ່າເລເວວບໍ່ນຳນີ້ຢ່າໄປເຮັດໄດ໋ ຂ້ອຍບອກນະ ຖືກເຂົາສັບຫົວແຕກອີ່ຫຼີໄດ໋. ເອົາ ຕອນນີ້ເຮົາກໍລັອກຫົວ ໝາຍຫົວເລັດລີໄວ້ກ່ອນເນາະ. ມີກູຊອນບໍ່ມາ ກົດອັນຕິໄປຈັງຫວະນີ້ ຍິງ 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 ໂອ້ຍ ບໍ່ໄດ້ຊ້ຳ ເອີຍ ເສຍດາຍເດ້. ເອົາ ຄາລິຕາມາອີກແລ້ວ ໂອ້ ຕາຍແນວນີ້ ເສັດ ຕາຍ ຖືກໝູດິນ ໂອ້ຍ ຖອຍ ກົດເພີ່ມເລືອດ ກໍຍັງບໍ່ທັນ. ໂອ້ຍ ເປັນຄັ້ງທີສອງ ຫຼືວ່າເທື່ອທີສອງເນາະ ຂ້ອຍຕາຍແບບກາກໆອີກແລ້ວເນາະ. ຄັນວ່າໃຜຫຼິ້ນນີ້ຢ່າໄປເຮັດຄືຂ້ອຍເນາະ ໄລ່ໄປແບບນັ້ນ. ເອົາ ກົດອັນຕິໄປກ່ອນ ບໍ່ພາເວົ້າຫຼາຍ. ແນ່ ໄດ້ຂ້າ ໂອ້ ຂ້າສອງພຸ້ນນະ. ນີ້ ເຫັນແລ້ວບໍ່ ຕອນນີ້ສະກໍເຮົາກໍຂະຫຍັບຂຶ້ນມາເປັນ 8 ແລ້ວນີ້ ເຫັນແລ້ວບໍ່ ຂ້ອຍເຮັດນະ. ຄືວ່າເວລາເຮົາໄດ້ນີ້ ກົດໂລດເນາະ ອັນຕິນີ້ ເວລາໝູ່ບວກນີ້ ກົດຊ່ອຍໝູ່ໂລດ ກັບເວລາເຂົາດັກເຮົາກໍຊິເຫັນອີກນະວ່າເຂົາລີເຮົາຢູ່ໃສ. ເອົາ ຕອນນີ້ເຮົາກໍມາເອົາຫຼອດກ່ອນ. ເອົາ ຕອນນີ້ເຮົາກໍໄດ້ວາຍຸພິພົບເນາະ ຫຼືວ່າເປັນອັນສຽງສາຍລົມເນາະ ຕາມທີ່ມັນເດ້ງຂຶ້ນມານຳໜ້າຈໍນີ້ໄດ໋. ເວລາເຮົາກົດນີ້ມັນຊິປ້ອງກັນອັນການໂຈມຕີກາຍະພາບນີ້ 3 ວິບໍ່ ຫຼື 5 ວິວະ ຂ້ອຍກໍບໍ່ຈື່ນະ. ມັນກໍຊິເຮັດໃຫ້ເຮົາບວກກັບນັກຍິງໄດ້ເນາະ. ຄັນເວົ້າງ່າຍກໍເລືອດເຮົາໜ້ອຍ ເຮົາກົດປັບ ເຮົາຢືນບວກນີ້ກໍແຕກນະ ນັກຍິງທາງເຂົານະ. ອັນນີ້ກໍຂ້ອຍເຫັນເຂົາຫຼິ້ນອີກ ບໍ່ມີຫຍັງດອກ ຂ້ອຍເຫັນແຕ່ເຂົາຫຼິ້ນ ແລ້ວກໍມາເຮັດຕາມເຂົານີ້ແຫຼະ. ເອົາ ເຮົາກໍຊິຂາຍດາບຟາມເນາະ ເພື່ອໃຫ້ມັນມີຊ່ອງວ່າງໃນການຊື້ອຸປະກອນເນາະ. ຂອງສຸດທ້າຍເຮົາກໍຊິເປັນອັນຫຍັງເກາະ ໃບມີດແຫ່ງຄວາມສິ້ນຫວັງເນາະ. ເອົາ ກົດອັນຕິໄປກ່ອນເລີຍ ບໍ່ສົນເດ້ ວ່າແລ້ວມັນຕ້ອງມີຄົນລີເດ້. ຍິງຄືນ ໂອ້ຍ ອາລູກາດຖອຍກ່ອນເຮົາ ເສັດ ເສັດ ເວສະນາເຮົາແຕກຈັງຫວະນີ້. ໂອ້ ກູຊິອອນບໍ່ ແມ່ນອັນ ເວົ້າຜິດ ອັນອາລູກາດວ່າເພິ່ນເຈີແຫຼະ ເຈີອໍໂຣຣາແຊ່ແຂງ. ເສັດ ໂອ້ ຕາຍ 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 ດຽວນີ້ເສັດ ເລໂອມອນເຮົາກໍເສັດແລ້ວ. ຍິງສະກິວສອງໄປຈັງຫວະນີ້ ໂອ້ຍ ບໍ່ຖືກຊ້ຳ ບໍ່ສົນ ກົດເລີຍ ກົດຈຸດປະກາຍຍິງຈັງຫວະນີ້. ໂອ້ ຕ້ອງຖອຍອອກມາກ່ອນຈັງຫວະນີ້. ເອົາ ກົດເພີ່ມເລືອດກ່ອນຕອນນີ້ ຄ່ອຍໆຖອຍອອກມາກ່ອນ. ໂອ້ ເຮັດໂຊສະຕິກເກີອີກ ອໍໂຣຣາເຮົາ ໂຊໂຫດເນາະ ຄັນເວົ້າງ່າຍໆ ອໍໂຣຣາເຮົານີ້ ຖືວ່າແຢກແຂງຊ່ອຍເຮົາຕະຫຼອດເນາະ. ເອົາ ຕອນນີ້ປ້ອມເຮົາກໍ ຖ້າໄດ້ປ້ອມນີ້ກໍຖືວ່າທາງເຂົາກໍໝົດປ້ອມແລ້ວເນາະ ເຫຼືອແຕ່ປ້ອມໃຫຍ່. ໂອ້ ເສັດ ຖືກໄລ່ແລ້ວ ໂອ້ ຖອຍ ຖອຍແລ້ວນີ້ ຕາຍແທ້ໆ. ໂອ້ ຕາຍ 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 ຕາຍ. ໂອ້ຍ ອໍໂຣຣາກໍມາຊ້າແທ້ເນາະ ມາໄວຈັກໜ້ອຍກໍເວົ້າພວກເຮົາລອດເນາະ. ເອົາ ຖືວ່າກົດອັນຕິໄປກ່ອນ ຕອນນີ້ບໍ່ເວົ້າຫຼາຍ ໝູ່ບວກແລ້ວເນາະ. ເດ້ ເຮົາກໍບໍ່ໄດ້ຂ້າ ເຮົາກໍຊ່ອຍຂ້າເນາະ. ຖືວ່າຂອງສຸດທ້າຍເຮົາກໍໃກ້ຊິໄດ້ແລ້ວເນາະ ອີກບໍ່ດົນເນາະ. ອັນນີ້ເຮົາກໍມາເອົາບັບແມ່ລູກເນາະ ສ່ວນຫຼາຍເຂົາມີແຕ່ບັບ ເວົ້າວ່າບັບແມ່ລູກເນາະ ເປັນຫຍັງຄືບໍ່ເວົ້າບັບນ້ອຍບັບໃຫຍ່? ອັນນີ້ຂ້ອຍກໍສົງໄສແດ່ໄດ໋ ຂ້ອຍກໍບໍ່ໄດ້ຮູ້ດອກ. ເອົາ ເຮົາກໍດັນເລນເລີຍຕອນນີ້ ເພາະວ່າເຮົາໄດ້ປຽບຫຼາຍແລ້ວເນາະ. ມັນໄດ້ປຽບໝ່ອງທີ່ວ່າເຂົາບໍ່ມີແທງເນາະ ເຮົາກໍບໍ່ມີແທງຄືດຽວຫັ້ນແຫຼະ. ທໍ່ແຕ່ວ່າທາງເຮົາມັນມີໂຕຈັບຫຼາຍເນາະ ມີໂຕສະຕັນອີກ ເພາະວ່າມີອໍໂຣຣາກັບເວສະນາສະຕັນນີ້ກໍຖືວ່າ ໂອ້ ເລໂອມອນເຮົາຟິດແທ້. ໂອ້ ເຮົາໄດ້ໃບມີດແຫ່ງຄວາມສິ້ນຫວັງແລ້ວ ຍິງຢ່າງດຽວຈັງຫວະນີ້ ຍິງໆໄປ ເອົາ ມາແລ້ວ. ໂອ້ ກູຊອນມາກົດຈຸດປະກາຍຈັງຫວະນີ້ ຟັນໆ ບາດດຽວສອງບາດເທົ່ານັ້ນເນາະ. ເອົາ ຍິງອີກ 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 ໂອ້ຍ ເອົາມາ ມາ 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 ເບິ່ງ ສະກິວສອງ ໂອ້ຍ ບໍ່ຖືກ ໄດ້ແຕ່ຂ້າສາມເນາະ ບໍ່ໄດ້ເບບີຍັງຊັ້ນເນາະ. ເອົາ ກໍຖືວ່າຈົບໄປແຕ່ສຳລັບສ່ຳນີ້ເນາະ. ຖ້າໃຜມັກຄລິບນີ້ກໍຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ທາງຊ່ອງຂອງເຮົາເນາະ. ສຳລັບມື້ນີ້ຂ້ອຍກໍຂໍລາໂຕໄປກ່ອນເນາະ. ຖ້າວ່າເຮັດຜິດ ຫຼືວ່າບໍ່ດີໝ່ອງໃດກໍຂໍໂທດຫຼາຍໆເນາະ ເພາະວ່າຊ່ວງນີ້ບໍ່ໄດ້ຫຼິ້ນເກມເລີຍ ຊ່ວງນີ້ເຮັດແຕ່ວຽກເນາະ. ແຕ່ກໍຢ່າລືມກົດຕິດຕາມໃຫ້ແດ່ເດີ ເພາະໃຫ້ລູກຄົນຈົນ ລູກຊາວໄຮ່ຊາວນາ ມີກຳລັງໃຈເຮັດຄລິບແດ່ເດີ. ເອົາ ຂໍຂອບໃຈຫຼາຍໆ ລາໂຕໄປກ່ອນມື້ນີ້ ແລ້ວເຈີກັນຄລິບໜ້າ.